ສະບາຍດີພີ່ນ້ອງ, ມື້ນີ້ຂ້າພະເຈົ້າຈະມາກິນປີ້ງໝູ, ຄັນຊິເວົ້າວ່າພັນປີ້ງໝູກັບເບຍ ນີ້ຂອງນີ້ຂາດບໍ່ໄດ້ນະ ເບຍນ້ຳຂອງນີ້ ເພາະວ່າເປັນສິ່ງທີ່ບ່າວຂາວນີ້ມັກ ແລະ ກິນຕະຫຼອດນະ. ອຸ້ຍ ພີ່ນ້ອງເອີຍ ອີ່ພໍ່ໃສ່ກຸນແຈຫວາ? ໂຄດສົດ. ອີ່ພໍ່ໃສ່ຫຍັງດັດ? ໂຄດສົດເລີຍພີ່ນ້ອງ. ຊີ້ນ ຈືດ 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 ຈືດ. ປູ້ ເຮີ້ຍ ພີ່ນ້ອງເອີຍ ຂາດໂຕນີ້ໄປແລ້ວແມ່ນແປວ່າອາຫານຄາບນີ້ບໍ່ແຊບ. ລອງກິນພັນໝູເບິ່ງວ່າປີ້ງໝູຊິແຊບບໍ່ ເພາະວ່າຊື້ຢູ່ຮ້ານຂາປະຈຳ. ຄັນວ່າຊິໄປກິນຢູ່ນອກກະ ເອີຍ ກິນຢູ່ເຮືອນແຫຼະ ເພາະວ່າອອກໄປນອກກະຄົນຫຼາຍໂພດ. ມື້ນີ້ກະພັກວຽກ ມື້ນີ້ພັກວຽກພັກຜ່ອນ ກິນພໍແກ້ເມື່ອຍ ບ່າວຂາວກະໄດ້ພັກວຽກມື້ດຽວດອກ ກິນພໍໄດ້ແກ້ເມື່ອຍນຳເພິ່ນ. ແຊບບໍ່? ເປັນຫຍັງຄືບໍ່ວ່າເປັນແຂກຮັບເຊີນແບບ ໂຕນີ້ຂາດແລ້ວ. ແກ້ຄາວ. ຫຍັງພໍ່ຄືບໍ່ວ່າ ວ່າເປັນແຂກຮັບເຊີນນີ້ ເຢັນຊຸ່ມຄໍທັງນັ້ນນະພີ່ນ້ອງ. ບໍ່ເຊື່ອເຂົາຄືນນະ. ດຽວເຂົ້າຄລິບນຳພໍ່ຕະຫຼອດເດ້ເພິ່ນ. ຂາຄູ່ນະ ມີຂາຄູ່ມານັ່ງກິນນຳກັນອີກ. ກິນເປັນຕາຫົວ ນີ້ຂອງແຊບເນາະ ຍ້ອຍ ຍ້ອຍຊ້າຍ ຍ້ອຍຂວາ. ເຮຍ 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 ເກັບ ເກັບ. ແຊບ. ເອົາເສັດໄປ. ຄັນວ່າຜູ້ໃດຢາກກິນນີ້ ປີ້ງໝູນີ້ ເດີ ຄັນຜູ້ໃດຢາກກິນປີ້ງໝູ ມາແວ່ຢູ່ແຖວປີ້ງໝູໂພນປາເປົ້າ ຢູ່ໃກ້ໆໂຮງງານ ມາລອງວ່າບ່າວຂາວກິນແຊບຫຼືບໍ່ນີ້. ເພາະວ່າບ່າວຂາວ ຮ້ານນີ້ເປັນຮ້ານປະຈຳ. ຄັນຊິເວົ້າແລ້ວລູກຄ້າປະຈຳເພິ່ນນະ. ລ້າງຄາວອີກ ຢ້ານໝູ ຢ້ານຄາວໝູ. ບິດລະ. ເອົາຢ່າງນີ້ ບ່າວຂາວມັນກິນໄດ້ສະເພາະແຕ່ມື້ພັກວຽກ ມື້ບໍ່ພັກວຽກແລ້ວບ່າວຂາວກິນບໍ່ໄດ້ ເພາະວ່າໄປວຽກແລ້ວມັນຊິເມົາ ເຮັດວຽກຍາກ. ນີ້ ກິນແຕ່ຊີ້ນແລ້ວກໍຢາກ. ນີ້ນະ ອັນໄຂ່ມັນເລີ່ມຕາລາຍລະ. ແມ່ຂອງນີ້ຕັ້ງ ລົດຊາດນີ້ຫອມຊື່ນໃຈພີ່ນ້ອງ. ໂອ້ຍ ເອື້ອມລະ. ກິນຂວດດຽວມັນຊິເມົາແລ້ວບໍ່ນີ້? ຊີ້ນໝູ ປວດ ປວດ. ກິນໄດ້ ກິນໄດ້. ອາທິດໜ້າອາດຈະມີຄລິບໃໝ່ອີກ ເພາະວ່າຄລິບນີ້ເປັນຄລິບພິເສດເນາະ ເພາະວ່າຄັນວັນໃດບ່າວຂາວພັກວຽກນະ ບ່າວຂາວຈະກິນແບບສະຕາຍແບບນີ້ ສະຕາຍແບບວ່າມີເບຍບໍ ຫຼືວ່າມີເຫຼົ້າບໍ ຊື້ແນວກິນມາແກ້ມ. ຄັນມື້ໃດບ່າວຂາວບໍ່ໄປວຽກກະຊິແບບວ່າກິນແບບທຳມະດາ ທຳມະດາ. ຈວດໆ ນະພີ່ນ້ອງ ໂອ້ຍ ຊິແຕກລະ ມືຄຳໃຫຍ່ໂພດເລີຍພີ່ນ້ອງ ຈຸມືຈົນຄຳເລີຍ. ຊິກິນເຫຼົ້າ. ມັນແຂງ. ມັນແຂງເຫລອ? ມັນແຂ້ວໂຕອ່ອນຕິ? ໂອ້ຍ ອີ່ມແລ້ວ. ສົງໄສກິນເບຍບໍ່? ວ່າອັນ 10,000 ຫວາ? ຮະ ຫຍັງ? ພໍ່ກໍຊິອີ່ມແລ້ວຫວາ? ອີ່ມແລ້ວເດ້. ກໍຊິອີ່ມຄືກັນນະ. ກິນ. ໂອ້ຍ ໝົດລະ ໝົດແກ້ວໜຶ່ງພີ່ນ້ອງ. ໃນຕູ້ເຢັນມີຈັກແກ້ວ? ແກ້ວໜຶ່ງ. ບັດນີ້ຊິໄດ້ໄປກ່ອນເດີພີ່ນ້ອງເດີ ບາຍບາຍ.